ຄົນກຳລັງນຳລົດພໍ່ສົດຢູ່ ເບິ່ງເດີ ແຕ່ອີ່ຕົນເນາະ ຄິດເຫັນຂ້ອຍຕອນນັ້ນເລີຍ. ອັນນີ້ເປັນບ້ານໂພນເຫຼົ້າເດີທຸກຄົນເດີ ຜູ້ໃດເວລາມາລອງ ຖາມເບິ່ງຄົນລົງຈາກລົດ ຈາກບ່ອນພໍ່ສົດຢູ່ນີ້ຊິຈັກຄົນ ເປັນພໍ່ສົດວະ. ລົດ 7 ໂມງເຄິ່ງ 10 ໂມງຈະອອກ. ອ້າວ ບໍ່ມີລົດລ່ອງຊານະມື້ນີ້. ອ່ະ ສອງຄົນແປງແບບເດີ ດຽວຈະປະສົມປູນ. ສະບາຍດີທຸກຄົນ ສະບາຍດີຕອນສວຍເນາະ. ກ່ອນໜ້ານີ້ເຮົາໄດ້ເທຄານລຽບຮ້ອຍແລ້ວເດີທຸກຄົນເນາະ ສືບເນື່ອງຄລິບກ່ອນໜ້ານີ້ເລີຍ. ປູນທີ່ເຫຼືອເຮົາມາເທເປັນລານທີ່ຈະໄວ້ປະສົມປູນຮອບໜ້າເລີຍເນາະ. ນີ້ ມີປູນເຫຼືອໜ້ອຍໜຶ່ງ ເທລາດໆປະໄວ້ ເທື່ອໜ້າກະຊິບໍ່ໄດ້ຂູດກັບດິນເນາະ ເພາະວ່າຊຸດກ່ອນນີ້ຊິເອົາມາເທເລີຍກະຄືເກົ່າທຸກຄົນ ເຮົາຕ້ອງແລ້ວວຽກກ່ອນ ແລ້ວກະຈຶ່ງປະໄວ້ ຢ່າງຂີ້ຮ້າຍກະເຄິ່ງມື້ ຫຼືວ່າ 2 ຊົ່ວໂມງກະເຮັດໄດ້ລະ. ອັນນີ້ນີ້ມາປະສົມແລ້ວກະລາດໆທາງໜ້າ ພໍບໍ່ໃຫ້ມັນອີ່ຫຍັງຫຼາຍກະໂອເຄລະທຸກຄົນ. ພໍ່ຈ້ອຍກຳລັງປັດທາເນາະ. ມື້ນີ້ພໍ່ສົດກະໄດ້ເດີນທາງມາແຕ່ວຽງຈັນເນາະທຸກຄົນເນາະ ຊິມາເຮັດຊ່ວຍຕົວຄືກັນເນາະ ກະເລີຍວ່າມື້ນີ້ມາປັດອັນນີ້ໄວ້ແລ້ວກະພັກຜ່ອນເນາະທຸກຄົນ. ຕົວກະເມື່ອຍໆທຸກຄົນ ແດດມັນຮ້ອນໆກໍ ແຕ່ຄັນທຽບກະ ມັນກະຮ້ອນປົກກະຕິຫັ້ນແຫຼະ ຊ່ວງກ່ອນໜ້ານີ້ແຮ່ງ 36 ພຸ້ນ. ອັນນີ້ມີແຕ່ 30 ອົງສາໜຶ່ງ ກະຖືວ່າອາກາດຍັງເຢັນດີຢູ່ ຄັນທຽບກັບກ່ອນໜ້ານີ້ເນາະ. ນີ້ ເພິ່ນກະຊິໄປພັກຜ່ອນຊ່ຳຊາ ພໍມາແລ້ວຈຶ່ງວ່າກັນໃໝ່ຊ່ຳຊາ. ອັນນີ້ແຫ້ງພ້ອມ ຊ່ຳຊານີ້ແຫ້ງແລ້ວກະໂອເຄລະນີ້. ປັດໆເນາະ ເທື່ອໜ້າເຮົາມາປະສົມປູນອີ່ຫຍັງກະສະບາຍປານນັ້ນ ຍັງບໍ່ມີຂີ້ຝຸ່ນຂີ້ຕົມ. ກ່ອນໜ້ານີ້ເຮົາບໍ່ໄດ້ເຮັດ ຍ້ອນວ່າເຮົາມີຊີເມັນເກົ່າ ຊີເມັນຮ້ານເກົ່າແລ້ວເນາະທຸກຄົນ ເຮົາປະສົມຢູ່ຫັ້ນແລ້ວກະແລ້ວວັບເນາະ. ອັນນີ້ນີ້ຍັງບໍ່ທັນມີ ເຮົາກະເລີຍເຮັດໃໝ່ເລີຍ. ເທື່ອໜ້າເຮົາປະສົມປູນມັນກະງ່າຍສະດວກ. ເຮັດແຜ່ນໃຫຍ່ໆໄປເລີຍ. ຮ້ອນ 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 ກັບມານີ້ ຕອນນີ້ພໍ່ສົດມາຮອດແລ້ວ ຂ້ອຍກະແບບເປະໆໆ ຂະໜາດຂ້ອຍວ່າບໍ່ເກີນ 1 ໂມງເຄິ່ງ ຂ້ອຍວ່າ 1 ໂມງ 25 ພໍດີລາວໂທມາ. ຕອນນີ້ກຳລັງຂີ່ລົດອອກໄປຮັບພໍ່ສົດເນາະ. ທີແລກວ່າຊິຂີ່ລົດມັນມາ ຢ້ານລາວຊິໃຈຮ້າຍນະ ເພາະວ່າເວລາມັນລົດ 516 ມັນມາ ມັນເລາະຊອກສົ່ງຄົນໝ່ອງຫັ້ນໝ່ອງນີ້ເດ້. ສ່ວນຊິມາຮອດລອງອັນເຮືອນເຮົານີ້ ໂອ້ ຂ້ອຍຊິຊື້ນ້ຳອັນນັ້ນກິນກ່ອນ ຂ້ອຍຊິຊື້ນ້ຳກາເຟກິນ. ຂ້ອຍກໍຊິກິນ ນຳກັນຫວາ? ພວກຂ້ອຍຊິກິນອັນນັ້ນເນາະ ກິນອັນນັ້ນ ຊາຂຽວບໍ່? ກິນອັນໃດ ກໍ ບໍ່ຊັ້ນຂ້ອຍກໍກິນນົມເຢັນເອົາ. ກິນອັນໃດກໍໄດ້. ດຽວມື້ນີ້ນີ້ໄປຮັບພໍ່ສົດມາລະ ຄືຊິບໍ່ເຮັດເທື່ອດອກ ວຽກແດດແຮງໂພດ. ປະມານຈັກ 3 ໂມງ 3 ໂມງເຄິ່ງ ເລີ່ມໄດ້ລົງເຮັດວຽກລະ ເລີ່ມໄດ້ຕອກນັ້ນຕອກນີ້ລະ ແດດແຮງໂພດດຽວນີ້ ແຮງແທ້ແຮງວ່າ. ຂ້ອຍຊິໃຫ້ ອັນ ໃຫ້ເຈົ້າເບິ່ງເຮືອນຫຼັງນັ້ນເດີ ອັນທີ່ເຮັດກຳແພງ ອັນເຮືອນອ້າຍໄຄຊີຫັ້ນນະ ເອົາເບິ່ງເດີ. ໂອເຄ ມາກ່ອນເນາະ. ພໍ່ສົດລະທຸກຄົນ ກຳລັງນຳລົດພໍ່ສົດຢູ່ ເບິ່ງເດີ ແຕ່ອີ່ຕົນເນາະ ຄິດເຫັນຂ້ອຍຕອນນັ້ນເລີຍ. ອັນນີ້ເປັນບ້ານໂພນເຫຼົ້າເດີທຸກຄົນເດີ ຜູ້ໃດເວລາມາລ່ອງຊານກໍຊິກາຍແຖວນີ້ແຫຼະ. ເຕັມວ່າ ເຂົາຄືຢາກກັບບ້ານພິລຶກແທ້ ຊ່ວງປີໃໝ່ເດ້ເນາະ ປີໃໝ່ກໍບໍ່ປີໃໝ່ແລ້ວ ຫຼາຍໆມື້ລະ. ເບິ່ງພໍ່ສົດທຸກຄົນ ອັນນີ້ແຖວຕົວເມືອງລ່ອງຊານນະທຸກຄົນເດີ. ຮອດປຸບສະຫຼັບລົບລົດປັບເລີຍ. ພັກເພື່ອພໍພັກຜ່ອນກ່ອນ ເມື່ອຍໂພດເດ້ ຫັນຂີ່ອັນນີ້ມາ. ບໍ່ພັກກໍບໍ່ພັກຫັ້ນແຫຼະ. ແຕ່ວ່າຍອມວ່າພໍ່ສົດບໍ່ເມື່ອຍຂີ່ລົດຫັ້ນນະ. ບໍ່ເມື່ອຍລາວວ່າ. ເອົາ ຂີ່ຊື່ນັ່ງຊື່ເມື່ອຍເດ້ລາວວ່ານີ້. ນັ່ງລົດມາໝົດມື້ ມາແຕ່ຫົງສາພຸ້ນນະ ມາຮອດພຸ້ນມາຂຸດນັ້ນພັກເສີຍ. ນັ່ງຊື່ໆ ຊິເມື່ອຍຫຍັງລາວວ່າ. ຂັບລົດກໍບໍ່ເມື່ອຍກໍພໍ່ສົດນະ. ຂ້ອຍລະເມື່ອຍ ຂ້ອຍຂັບລົດ. ເຈົ້າຢາກໃຫ້ຄົນຍ້າຍມາຕະຫຼາດໃໝ່ ໝົດບຸນຜູ້ໃດຍ້າຍ ລົງລົດປຸບຮັບປັບເລີຍ. ກາໂລ ກາໂລ ລົດມີສອງປະຕູເນາະ. ນີ້ພໍ່ສົດ ຮອດໃສ ເບິ່ງພໍ່ສົດລົງເດີ. ເອົ້າ ມາຮອດລະ ລາວຊິວ່າ ຖ້າເບິ່ງຄົນລົງຈາກບ່ອນພໍ່ສົດຢູ່ເດີ ຊິຈັກຄົນ ເຫັນບໍ່ ຫຼາຍຄົນຢູ່ນັ້ນ ຍັດກັນພິລຶກ ເດີ ພໍ່ລົງມາ ລາວຈ່າຍຄ່າລົດ ລາວວ່າດຽວຈ່າຍໃຫ້ລາວ. ແມ່ສຸກເອົາເງິນໃຫ້ລາວແລ້ວຫັ້ນ. ຈ່າຍໃຫ້ພໍ່ແມ່ ເງິນເດີ ລາວໜ້າຈະຈ່າຍຢູ່ພຸ້ນລະບໍ? ໂອ້ ເຂົາເກັບ ເຂົາເກັບແລ້ວ ເພາະວ່າອັນໃກ້ຊິຮອດບ້ານແລ້ວ ເຂົາຊິເກັບເງິນເດ້. ສັດກະຕົກບາດນີ້ ເອົາ ໄປເອົາພໍ່ໄປ. ເອົາເຄື່ອງດິ ເອົາເຄື່ອງມາ ເຫັນໝວກແດງໆ ໂອ້ ແມ່ນພໍ່ລະ. ຈອດຢູ່ວັນພູແລ້ວ ເຫັນຢູ່ວັນພູນະ ບ່ອນຈອດເມື່ອກີ້ນີ້ນະ. ໄປ ສົດວະ ອາຈານ ລົດແຕ່ 7 ໂມງເຄິ່ງ 10 ໂມງຈຶ່ງອອກ. ອ້າວ ບໍ່ມີລົດລ່ອງຊານນະມື້ນີ້? ບໍ່ມີ. ໂອ້ ບໍ່ມີລົດລ່ອງຊານ ຈະເຂົາເອົາລົດເຊລະພູມມາ ລົດອັນ ລົດ 516 ກະກາຍໜ້າເຮືອນຄືກັນ ລົດອັນນີ້ນະ ກາຍໜ້າເຮືອນ ຈັກໜ້ອຍກະເຫັນແຫຼະ ແຕ່ວ່າຊົ່ວຊິມັນຊິກາຍນະ ມັນຊິ ຊົ່ວກວ່າຊິມາຮອດ ຊົ່ວມັນຊິເອົາເຄື່ອງລົງໃຫ້ແຕ່ລະຄົນ ຊົ່ວມັນຊິ ບາງຄົນກະເລາະເມືອນຳ ແລ້ວກະເຂົາກະໄປເລາະສົ່ງແຕ່ລະເຮືອນ ແຕ່ລະເຮືອນຊີ້ນະ ລູກເຄີຍຂີ່ຫັ້ນນະ ລູກກະເລີຍວ່າ ໂອ້ ມາຮັບພໍ່ເອົາ ດົນພໍຊົ່ວພໍຊິຮອດ. ເມື່ອກີ້ນະໄປຈອດຢູ່ບ່ອນອັນນະ ເກັບເງິນ ຈອດບ່ອນບັກຮອນໆຊະ. ມາຮອດແລ້ວກະມັດເຫຼັກຄານເລີຍເນາະທຸກຄົນ. ມັດເຫຼັກຄານ ດຽວຕອນແລງໆ ໃຫ້ມັນຮົ່ມໆໜຶ່ງ ແລ້ວໄປເຮັດແບບເນາະ ປິ່ນຟາກແດ່. ໂອ້ຍ ກະຂ້າມສະຄູຫັ້ນເດ້. ໂອ້ຍ ປິ່ນ ສອງຄົນມັດຊ່ວຍກັນ ເຫຼັກຄານ ປາດ ສອງອັນແລ້ວໄວໆ ທຸກຄົນເນາະ. ພໍສົດນັ່ງນີ້ ໂຕຍນັ່ງນີ້ ມັດລະ ມັດນຳກັນ. ທຳມະດາໂຕຍມັດເສັ້ນໜຶ່ງ 40 ນາທີ ທຸກຄົນເນາະ. ສອງຄົນເຮົາມັດນຳກັນ ຄືວ່າແປັບດຽວໜຶ່ງ ບໍ່ຮອດຊົ່ວໂມງຊ້ຳກະແລ້ວລະສອງອັນ. ທຳມະດາໂຕຍໃຊ້ແຕ່ອັນດຽວເດ້ທຸກຄົນ 40 ນາທີເນາະ. ດຽວພາມາເບິ່ງຫຼັງສວນໜ້ອຍໜຶ່ງ. ໄປຖ້າເດີພໍ່ເດີ. ແມ່ຈັນຈ້າງເຂົາເຈົ້າມາ ອັນນ່າ ເສຍຫຍ້າທຸກຄົນ. ຕອນນີ້ນີ້ກະພາກັນເສຍຫຍ້າຢູ່ ຢູ່ຫຼັງບ້ານ. ປາດໂທ້ ກ້ຽງຢູ່ເດີ ກ້ຽງອະເລີດເຕີດເລີຍ. ຈ້າງມື້ 200,000 ພຸ້ນເດ້ທຸກຄົນ ບໍ່ແມ່ນທຳມະດາເດ້ ເສຍຫຍ້ານີ້ນະ. ເປັນຈັ່ງໃດລະແມ່ຈັນ ແລ້ວຢູ່ຫວາ? ແລ້ວຢູ່ຫວາມື້ນີ້? ຮະ? ເອົາ ເຫຼືອແຕ່ສ່ຳນີ້ນີ້ຕົວະ. ຮະ? ບໍ່ແລ້ວຊະບໍ? ອັນວ່າງມັນຮ້ອນນີ້ ຢູ່ຮົ່ມມັນພໍດີເນາະ. ຮົ່ມຢູ່ອະ ຕອນແລງສວຍນີ້. ຮົ່ມ ແຕ່ວ່າມັນບໍ່ທັນເຮັດແລ້ວແລ້ວແມ່ນບໍ່? ນີ້ ກຽມປູກຫຼືແມ່ຈັນ? ຮະ? ອອກໄດ້ແລ້ວຫວາ? ບໍ່ໄດ້ສັບເຖິງວ່າຈັກຕົ້ນຕິ? ນີ້ ແມ່ຈັນປູກ. ຮະ? ດ່າວ່າແມ່ປູກມັນອອກຫຼາຍໆ ວ່າຊັ້ນ. ອອກຫຼາຍຫວາ? ເຫັນບໍ່ ມັນເປັນແຖວອັນນັ້ນ. ເດ້ ໂອ້ ອັນນີ້ອອກຍາວແລ້ວເນາະ. ອັນນີ້ແມ່ກໍປູກເມີ ອັນນີ້ມັນບໍ່ໄດ້ອອກ. ເສຍໄປນຳ ປູກໄປນຳ ແກ່ນກໍເສຍຖົງເຊື້ອນີ້. ເຫັນແລ້ວກໍປູກເນາະ. ແມ່ເສຍຫຍ້າແລ້ວ ແລ້ວແມ່ເຮັດໃຫ້ລູກໄປເອົາຝຸ່ນໃຫ້ແມ່ກ່ອນ ແລ້ວແມ່ຊິມາເສຍອັນຕົ້ນໝາກບວບນີ້. ຈັກໜ້ອຍ ຄັນສົມມຸດລູກອັນກັບພໍ່ສົດເທຄານແລ້ວນີ້ນະ ຖ້າແຕ່ເຂົາເຈົ້າມາຕໍ່ເສົາກໍບໍ່ໄດ້ເຮັດຫຍັງແລ້ວກໍ ລູກຄັນຊິເຮັດອັນນັ້ນບ່ອນຈອດລົດ. ຄັນເຮັດບ່ອນຈອດລົດແລ້ວ ແລ້ວກະບາງທີກໍຊິໄປເອົາຂີ້ງົວ ແລ້ວກໍຊິເຮັດສ້າງໃຫ້ມັນແລ້ວ. ໂອ້ຍ ເຮັດຫຼັງຄາສ້າງແປັບດຽວກໍແລ້ວ ເອົາສັງກະສີເຮັດເນາະ ຫຼືວ່າເອົາອາລູຊິງເຮັດກໍໄດ້ ຫຼືວ່າອາລູຊິງໄວ້ເຮັດອັນນ່າ ຕໍ່ທາງຂ້າງພຸ້ນວ່າ ເອົາໄວ້ເຮັດບ່ອນຈອດລົດດີໆ ເອົາອາລູຊິງ ອາລູຊິງ 4 ແມັດ ແລ້ວເຮົາເອົາໂຕໃໝ່ຫັ້ນໄປເຮັດຮ້ານ. ຄັກຢູ່ເນາະ ເອົາອັນນີ້ເຮັດເນາະ ຄວັດໆເນາະ ສຽມມັນເນາະ ແຕ່ບໍ່ຄັກເທົ່າຈົກຕິ. ຈົກກໍບໍ່ໄດ້ ມັນ ບໍ່ລະອຽດຫວາ? ມັນຫຍ້າມັນສູງ. ໂອ້ ມີເວລາຊິນັ້ນກ່ອນ ຂຸດນ້ຳສ້າງກ່ອນ. ຢາກຂຸດແລ້ວກໍຢາກດູດນ້ຳອັນນີ້ເກົ່າອອກເລີຍ ເອົານ້ຳສ້າງໃສ່ແທນ ຢາກດູດຕົວນີ້ອອກເບິດ ມັນ ຮະ? ແມ່ນ ກໍຄືຢາກດູດອັນນີ້ ດູດອອກເລີຍບໍ່ຊັ້ນ? ດູດຢ້ານມັນບໍ່ມີໃຫ້ຢູ່ ຢາກດູດອອກໃຫ້ມັນເຫຼືອ ດູດອອກຈາກເຄິ່ງໜຶ່ງແລ້ວເອົານ້ຳໃໝ່ໃສ່ຫັ້ນນະ. ໃສ່ໄຟອັນນີ້ ດຽວບໍ່ແລ້ວຊິໄຕ້ແມງໄມ້ ດຽວເຮັດກ້ຽງໆແປນໆ ແລ້ວຊິໄຕ້ແມງໄມ້ ແລ້ວມາເກັບແມງໄມ້ໃນມື້ແລງ. ຮະ? ບໍ່ແມ່ນມື້ນີ້ຕິ? ອັນນີ້ຫາຫຍັງປົກໄວ້? ເອົາ ລູກຄືເອົາຜ້າຢາງປົກໄວ້ໄປໃສແຫຼະ? ມື້ແລງດຽວໄຕ້ແມງໄມ້ ຊອກໄຕ້ບ່ອນແປນໆນີ້ ມາເປ້ເລີຍ. ໂອ້ຍ ເຂົ້າໃນໄດ້ຄັກ. ກະກົງຂຶ້ນເດ້ ຊິເອົາເຂົ້າວ່າຊິເຮັດໃຫ້ ກົງໃຫ້ໄດ້ນະ. ອ່ະ ສອງຄົນແປງແບບເດີ ດຽວຈະປະສົມປູນ. ສອງຫ້ອງກັນນຳໂລດແຫຼະ ໄດ້ ເຮັດໂລດນະ. ຄັນເຮັດແລ້ວ ລູກປະສົມປູນປຶບປັບປຶບປັບ ດຽວກໍແລ້ວແລ້ວຫັ້ນນະ. ມື້ອື່ນກໍເອົາໂຕນັ້ນ ໂຕນັ້ນແລ້ວກໍເອົາທາງໜ້າ ທາງໜ້ານີ້ ເປົ້າໝາຍວ່າອັນ ຄັນນັ້ນນະພໍ່ ລາວວ່າຄັນດິນມັນແໜ້ນນະ ເຮັດຄານລອຍເລີຍກໍໄດ້ ລາວວ່າ. ນີ້ແຫຼະ ອັນຊິພາເຮັດກໍຄານລອຍນີ້ແຫຼະ ກໍ່ກ່ອນ ນັ້ນ ຈະກໍ່ກໍກໍ່ ກໍ່ລົງໄປກ່ອນ ຄານລອຍເລີຍ ແບບວ່າມັນດິນບໍ່ແໜ້ນນະ ມັນຈະເປັນຫີນ ກໍ່ສອງກ້ອນເລີຍ ຊິກໍ່ກ້ອນດຽວ ສອງ ເອີຍ ຫຍຸ້ງຂີ້ຄ້ານຂຸດຂຸມ ຂຸດຂຸມນີ້ ເອີ ບໍ່ ເຮົາຂຸດລົງຈັກສອງກ້ອນຊະ ຢ່າຂີ້ຫຼາຍນະ. ຂຸດລົງໃຫ້ມັນໄດ້ກໍ່ຂຶ້ນຈັກສອງກ້ອນຊະ. ດິນລຸ່ມພຸ້ນນຳ ຫຼືຈັ່ງໃດແທ້ ຍັງຄົງຢູ່ເດ້ນີ້ນະ. ຫຶ ບໍ່ ລົດອັນນັ້ນຢຽບມັນແໜ້ນຢູ່. ແນ່ກໍແລ້ວແຕ່ວ່າລົດຢຽບມັນບໍ່ ເດ້ ເຮົາກໍເຮັດທາງໜ້າເດ້. ລົດອັນນ່າ ລົດດຸດມັນອັນນ່າ ມັນຢຽບນະ. ລົດດຸດມັນຢຽບຫຼາຍຮອບເດ້ ກິ້ງໄປກິ້ງມາ ກິ້ງໄປກິ້ງມາຢູ່. ແຖວທາງໜ້ານີ້ວ່າຈັກແໜ້ນຫຼາຍ. ເອີ ລອງຂຸດເບິ່ງ ລອງຂຸດເບິ່ງ ແລ້ວເຮົາເອົາຫຍັງຕຳໆພ້ອມ ຕຳໃຫ້ມັນແໜ້ນໆ ແລ້ວເຮົາຈຶ່ງກໍ່. ບໍ່ໄຫວ ຄັນຂຸດຈົນຈຳເລີຍ ບັກເລິກໆ. ຂຸດແລ້ວຍັງບໍ່ພໍເດ້ ລົງໄປກໍ່ອີກ. ເຮັດຄືຂ້ອຍວ່າແລ້ວນະ ເຮັດ ຮັດຄານລອຍເລີຍໂລດ ຂຸດນີ້ ບັດເທ ເທບັດດຽວເລີຍ ຍາວໄປສຸດໂລດ. ຄານລອຍດິນຫຼຸບໃດ ດິນຫຼຸບກໍຄານກໍຂຶ້ນເທິງບໍ່? ບໍ່ຍຸບດອກ ພໍ່ດອງ ດິນນີ້ມັນແຈບເຂົ້າ ແຈບເຂົ້າ. ໂອ້ ມັນກໍຕື້ນ ມັນເລິກແຕ່ຕົວດຽວແຫຼະ ຕົວນີ້ມັນຕື້ນໜຶ່ງນີ້ 3 ຈັກເຊັນໜຶ່ງນະນີ້ນະ ບໍ່ເກີນ ດຽວລອງຂຸດເບິ່ງກ່ອນ ນີ້ນະ ແຖວນີ້ນີ້ນະ ມັນເລິກແຕ່ຕົວດຽວຫັ້ນນີ້ຊິ. ອັນເທິງເພິ່ນ ເທິງບັກນີ້ ມັນເລິກແຕ່ຕົວອັນຕົວດຽວຊີ້ນະ. ຕົວນີ້ຄັນຢາກຂະຫຍັນ ມີແຕ່ເຈາະລົງແລ້ວກໍ່ຕົວນີ້ຂຶ້ນມາ ກໍ່ຂຶ້ນມາຫາບ່ອນຄານລອຍນີ້ແຫຼະ ເທຄານລອຍເລີຍ ເທຄານນີ້ໄປ ເທຄານລອຍຕົວນີ້ຊິກໍ່ ກໍ່ຕົວນີ້ຂຶ້ນມາ ກໍ່ຂຶ້ນມາ ມັນຈະກໍ່ ຮະ ບໍ່ຢາກກໍ່ແລ້ວ ເທຄານລອຍ ດຽວ ເວົ້າຫຍັງຫຼາຍແລ້ວ ດຽວຊິອັນນັ້ນກ່ອນ ດຽວຊິປະສົມປູນເລີຍກ່ອນ ໃຫ້ມັນໄດ້ເທ ຄັນໄດ້ເທນີ້ຍຶດນີ້ ໂອ້ ສອງອັນນີ້ຈ່ອງຕົວເສົານີ້ ຄານຕົວນີ້ກໍພັດມາຈ່ອງເສົານີ້ອີກນີ້ ໂອ້ໂຫ ແໜ້ນກຶກເນາະ ພໍ່ຈ້ອຍເນາະ. ໂດຍກໍບໍ່ເວົ້າຫຍັງຫຼາຍລະທຸກຄົນເນາະ ມີແຕ່ຊິໄປປະສົມປູນໃຫ້ມັນແລ້ວໄວໆ ຈຶ່ງບໍ່ເປັນການເສຍເວລາເນາະ. ສົມປູນມັນເດີ. ໂອ້ ມີແຕ່ປູນອັນນີ້. ນ້ຳໄຫຼໂພດເລີຍ. ດຽວເອົາຫີນກັບປູນມາໃສ່ອີກດີກວ່າ. ເລີ່ມຈາກບໍ່ເດີກ່ອນ ທາງພຸ້ນກ່ອນເນາະ. ຕັກປູນກ່ອນເດີ ປະຈຳການແລ້ວ. ເຮັດໄດ້ປະສົບການຂອງໂຕ. ຮະ? ເລີ່ມເທຄານນີ້ແລ້ວເດີທຸກຄົນ. ສ່ວນຊິແລ້ວເນາະ ໃຜໄດ້ຫຼາຍຄົນຊ່ວຍກັນ. ານຊິວ່າເຍີະອອກ ເຍີະອອກ. ເປັນຫຍັງ? ໂອ້ ແລ້ວລະຄານໜຶ່ງ ລຽບຮ້ອຍໄປ. ແຕ່ເຮົາເຮັດອັນນີ້ຢາກຕ່ຳກວ່າສອງອັນນັ້ນເພາະ ຄານນີ້ນະ ຕ່ຳກວ່ານີ້. ຮະ? ຕ່ຳກວ່າ ຕ່ຳກວ່າ ຕ່ຳ ຕ່ຳກວ່າພວກຂ້າງຫຼັງຫັ້ນນະ. ເປັນຫຍັງບໍ່ເທົ່າເທເປັນຂ້າງກໍແລ້ວ. ໂອ້ ແມ່ນລະ. ລຽບຮ້ອຍໄປອີກຄານໜຶ່ງ. ສາມອັນນີ້ແລ້ວນີ້ສະບາຍໃຈເລີຍທຸກຄົນ ສະບາຍໃຈອີ່ຫຼີ ບໍ່ຕ້ອງຢ້ານມັນຊິລົງເລີຍ. ສະບາຍບື. ອັນນີ້ເພາະວ່າທັນ ຄັນເພາະວ່າທັນມັດເສົາປ້າຍມັນດຶງເລີຍ. ເດ້ ທາງຫຼັງຫັ້ນເດ້. ຫຶ? ຊື່ຢູ່ ມັນຊິປາດອີກກໍໄດ້ເລືອດນີ້. ຮະ? ຖ້າພໍກ່ອນຫວາ? ຊິປາດ ຈະປາດອັນ ນ່າ ດຽວຂ້ອຍໄປເຮັດໃຫ້. ລູກຢ້ານປາດບໍ່ເປັນນະ. ແມ່ຈັນຈັບລາວຫວາ? ບໍ່ ໄປບອກແມ່ຈັນຈັບຖ້າໄປ. ນີ້ຈະອາບນ້ຳ ເອົາເຄື່ອງ ປະບໍ່ໄດ້ເລີຍ ເອົາຕົວ ເຮັດແນວອື່ນກ່ອນຊັ້ນນະ ບໍ່ທັນ ບໍ່ທັນດອກ ເບິ່ງດູ. ເຮັດຫຍັງກິນທຳມະດາ ທຳມະດາກໍໄດ້. ຮະ? ເອີ ຕົ້ມໄກ່ກໍໄດ້. ກິນແຕ່ອັນເກົ່າເບື່ອລະ. ຕົ້ມໄກ່ກໍໄດ້ ງ່າຍໆ. ໄປສົ້ມກ້ອຍເນາະ. ຕົ້ມໄກ່ໃສ່ຊາເອົາ. ຊາໃສ່ເດ້. ແຊບກໍ? ນົວ. ໂອ້ ເອົາໂຕໃຫຍ່ມາລະຫົວແດງ ເອົາໂຕ ແມ່ນເດີ ເຮັດແນວນີ້. ເອົາໂຕເຮັດຫຍັງ? ເບິ່ງດູມືນະ. ເຮັດຫຍັງມືຫັ້ນນະ? ນີ້ ນີ້ ເຮັດຕົວນີ້ນະ. ຂອບມື ເອົາໂຕເຮັດອັນນີ້ນະ ມືນະ ຢູ່ຊື່ລະມືເຮັດອັນນີ້. ມັນຈະເຮັດກັບປູ. ນີ້ ປູໄຕ ປູໄຕ ເອົາໂຕວະ. ນີ້ເບິ່ງດູ ນີ້ ເລີ່ມລະ ເລີ່ມລະ ໃກ້ລະ. ໂຕະ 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 ເຮັດອັນນີ້ ໂຕະ. ນີ້ ໂພດ ໄປຈັບມືມັນໃສ່ເລີຍ ມັນກໍຂັດແທ້ ເອົາອອກໄປ. ມັນບໍ່ໄປຊື້ ມັນກໍເຮັດເອງ. ນອນກາງຄືນກໍເຮັດອັນນີ້ ນອນກາງຄືນມືເຮັດອັນນີ້ແຫຼະ. ສີຫູສີຕາ. ໂອ້ ພຸ້ນນະ ຫົວນະ ເກົາຈັກໆ ຈັກໆ ຢູ່. ເບິ່ງເດີ ອີ່ແມ່ເຮັດໃຫ້ເບິ່ງ. ຕຸ່ມຍຸງທຸກຄົນ ກັດແຂນ. ນີ້ພໍ່ສົດ ຂ້າຂໍສາບານວ່າ ດຽວເບິ່ງເດີ ເອົາເບິ່ງເດີ ເບິ່ງເດີ ແມ່ເຮັດໃຫ້ເບິ່ງ. ແປງມືມັນອອກເວີຍ. ເອົ້າ ບ່ອນບໍ່ເຮັດໄດ້ແປງເອົາ. ດຽວ ດຽວ ໜຶ່ງ ສອງ ສາມ. ເອົາ ເຮັດຊັ້ນນະ. ເລີ່ມຈາກຕົວນີ້. ເປີດແຟດເຖີ ໄດ້ຢູ່ນະ. ໄມ້ຕຳຄົນເຫຼັກ ຕ່ອຍລົງຫວາ ຢ່າມັນ ໂອ້ ໄມ້ນີ້ມັນຕຳຄົນເຫຼັກຕົວນີ້. ເຫຼັກຮັດນະຕິ ມັນຕ້ອງເອົາລົງກໍພໍ ຕ່ອຍລົງບໍ່ ເຫຼັກນີ້ນະ. ບໍ່ໄດ້ຕິ ເຫຼັກອັນນີ້ມັນສວດ ເຫຼັກຈອງ ເຫຼັກຈອງບໍ່ຝັງປູນ. ຕົກແລງມາທຸກຄົນເນາະ ມາໄຕ້ໄຟມ່ວງ ຊື້ມາປະມານເກືອບ 300 ເລີຍທຸກຄົນເນາະ ບໍ່ຮອດດອກ 245 ປະມານ 200 ກວ່າບາດເນາະທຸກຄົນເນາະ. ຊື້ມາໄຕ້ມາລໍ້ແມງໄມ້ ແລ້ວກໍມານັ່ງຖ້າຊິວໆ ເກັບບັນຍາກາດໄປເນາະທຸກຄົນ. ມື້ນີ້ນີ້ກໍເຮັດວຽກເຕັມທີ່ ແລ້ວກໍຊິໄດ້ພັກຜ່ອນເດີທຸກຄົນເດີ. ເອົາເປັນວ່າໃຜທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມໃຫ້ຊ່ອງໂຕຍຸຍສອງລໍ້ພາເລາະໄດ້ເນາະ. ສຳລັບຄລິບນີ້ ບາຍບາຍ ແລ້ວເຈີກັນຄລິບໜ້າເດີ. ແລ້ວລະທຸກຄົນ ວຽກກໍໄດ້ ຍັງເຫຼືອອີກເທຄານທາງໜ້າ ແລ້ວກໍຈົບກັບທາງຂ້າງອັນໜຶ່ງ. ພຸ້ນນະ ອູຄຳນະ ເຈຍລູກມາເລາະເກັບແມງໄມ້. ເອົາ ໃຫ້ມັນສົມຈັກໄດ້ເດີ.